ໃນວັນທີ 6 ສິງຫາ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມອບຕົວຜູ້ຖືກຫາສັນຊາດໄທຈຳນວນ 32 ຄົນ, ຍິງ 18 ຄົນ ທີ່ເປີດຫຼິ້ນການພະນັນຕ້ອງຫ້າມ, ດຳເນີນກິດຈະການກ່ຽວກັບອາຊະຍາກຳທາງລະບົບຄອມພິວເຕີ ແລະ ການສໍ້ໂກງຜ່ານລະບົບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີ. ຕາງໜ້າຝ່າຍເຈົ້າໜ້າທີ່ລາວເຊັນບົດບັນທຶກມອບໂດຍ ພັນໂທ ສີດາວົງ ດາວົງສອນ ຮອງຫົວໜ້າກົມ 204 ກົມໃຫຍ່ສັນຕິບານ ແລະ ຝ່າຍເຈົ້າໜ້າທີ່ໄທເຊັນບົດຮັບໂດຍ ພັນໂທ ທິຍານະພັດ ລັງສີພາມານະກຸນ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ, ມີຄະນະທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາຈຳນວນດັ່ງກ່າວໄດ້ຖືກເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ເຂົ້າມ້າງຢູ່ຕຶກອາຄານບໍລິສັດ ເອສທີ ເວກັສ ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນເວລາ 10 ໂມງຂອງວັນທີ 18 ກໍລະກົດ 2026. ໃນໂອກາດນີ້ ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສະແກມເມີ ແລະ ຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະພະນັນອອນລາຍ. ພ້ອມນັ້ນ, ຖ້າຫາກທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ແຈ້ງເຂົ້າມາທາງເພຈຂອງພວກເຮົາ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.